ວັງເວີນ. ຕອນເຊົ້າວັນທີ 3 ກໍລະກົດ 2026 ຜ່ານມານີ້ ຢູ່ຕາແສງວັງເວີນ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດພິທີມອບຮັບໜ້າທີ່ຄະນະປະຈຳພັກເມືອງ ລົງຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ. ເຂົ້າຮ່ວມໃນພິທີ ມີທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນ, ທ່ານ ພັນໂທ ສົມພອນ ສີກຸມພົນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ທ່ານ ຄຳແສງ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ພ້ອມດ້ວຍບັນດາທ່ານຄະນະກຳມະການປົກຄອງຕາແສງ, ພະນັກງານລັດຖະກອນ, ອົງການປົກຄອງບ້ານທີ່ຂຶ້ນກັບຕາແສງວັງເວີນເຂົ້າຮ່ວມໃນພິທີ. ທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ ໃຫ້ກຽດຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານຂອງຕາແສງວັງເວີນ ໃນໄລຍະ 6 ເດືອນຕົ້ນປີ 2026 ທີ່ຜ່ານມາ, ພ້ອມທັງຍົກໃຫ້ເຫັນທິດທາງແຜນການເຄື່ອນໄຫວວຽກງານຈຸດສຸມ ໃນໄລຍະ 6 ເດືອນທ້າຍປີ 2026. ຈາກນັ້ນ, ທ່ານ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ສະບັບເລກທີ 104/ຄຈພມ ຊບ ລົງວັນທີ 8 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງຄະນະປະຈຳພັກເມືອງ ລົງຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນ. ໃນນັ້ນໄດ້ເຫັນດີແຕ່ງຕັ້ງທ່ານ ພັນໂທ ສົມພອນ ສີກຸມພົນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ ເປັນຜູ້ລົງຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນ. ໂອກາດນີ້ກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນຜູ້ເກົ່າ, ທ່ານ ພັນໂທ ສົມພອນ ສີກຸມພົນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ຜູ້ຊີ້ນຳວຽກງານຮອບດ້ານທົ່ວຕາແສງວັງເວີນ ແລະ ບ້ານໃຫຍ່ວັງເວີນຜູ້ໃໝ່. ຕອນທ້າຍພິທີ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ໄດ້ໃຫ້ກຽດມີຄຳເຫັນໂອ້ລົມໃຫ້ແກ່ຄະນະຊີ້ນຳຜູ້ໃໝ່ ກໍຄືອົງການປົກຄອງຕາແສງ ແລະ ບ້ານ ເພື່ອເປັນເຂັມຊີ້ທິດເຍືອງທາງໃນການຈັດຕັ້ງປະຕິບັດໜ້າທີ່ການເມືອງ, ຄວາມຮັບຜິດຊອບ ໃຫ້ໄດ້ຮັບຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.